ຢຸນນານ ສປ ຈີນ, ປະຕູສຳຄັນຂອງຈີນ ເພື່ອເຊື່ອມໂຍງເສດຖະກິດກັບລາວ ກໍຄືອາຊີຕາເວັນອອກສຽງໃຕ້. ຂໍ້ມູນຈາກ BT ວສລ. ຢຸນນານ ປະຕູສຳຄັນຂອງຈີນ ເພື່ອເຊື່ອມໂຍງເສດຖະກິດກັບລາວ ກໍຄືອາຊີຕາເວັນອອກສຽງໃຕ້. ແຂວງຢຸນນານແມ່ນແຂວງທີ່ຕັ້ງຢູ່ທາງພາກຕາເວັນຕົກສຽງໃຕ້ຂອງຈີນ, ມີຊາຍແດນຕິດກັບລາວ, ຫວຽດນາມ ແລະ ມຽນມາ, ເຊິ່ງຖືເປັນຂົວຕໍ່ ຫຼື ເປັນປະຕູສຳຄັນເພື່ອເຊື່ອມໂຍງເສດຖະກິດຈີນກັບອາຊີຕາເວັນອອກສຽງໃຕ້ ຫຼື ອາຊຽນ, ລວມເຖິງອາຊີໃຕ້, ທັງເປັນແຂວງແນວໜ້າທີ່ມີບົດບາດສຳຄັນ ພາຍໃຕ້ຂອບການຮ່ວມມືອະນຸພາກພື້ນແມ່ນ້ຳຂອງ ແລະ ຂອບການຮ່ວມມືແມ່ນ້ຳລ້ານຊ້າງ ແມ່ນ້ຳຂອງ ແລະ ແມ່ນໜຶ່ງໃນ 20 ກວ່າເຂດທົດລອງການຄ້າເສລີຂອງຈີນ, ເພື່ອສ້າງໃຫ້ກາຍເປັນແຂວງເຊື່ອມໂຍງທາງດ້ານເສດຖະກິດສຳຄັນທີ່ສຸດ. ແຂວງຢຸນນານໄດ້ເອົາໃຈໃສ່ພັດທະນາຕົນເອງຕາມແຜນຍຸດທະສາດທີ່ກຳນົດໄວ້, ໂດຍສະເພາະແຜນຍຸດທະສາດທີ່ເນັ້ນໃສ່ການພັດທະນາອາຫານສີຂຽວ, ພະລັງງານສີຂຽວ ແລະ ເປັນຈຸດໝາຍປາຍທາງໃນການຮັກສາສຸຂະພາບ, ການສ້າງຢຸນນານດິຈິຕອນ, ການພັດທະນາພື້ນຖານໂຄງລ່າງທາງດ້ານຄົມມະນາຄົມ ກໍຄືການພັດທະນາເສດຖະກິດ ແລະ ການຄ້າກັບຕ່າງປະເທດ ແລະ ອື່ນໆ. ໂດຍສຸມໃສ່ຈັດສັນແຜນພັດທະນາທີ່ມີຢ່າງກະແຈກກະຈາຍ ເຊັ່ນ ແຜນພັດທະນາທາງດ້ານຄົມມະນາຄົມ, ແຜນພັດທະນາໂລຈິສຕິກນະຄອນຄຸນໝິງ, ເຂດເສດຖະກິດພາກກາງຢຸນນານ ແລະ ອື່ນໆ ໃຫ້ເຂົ້າເປັນລະບົບ, ທັງສອດຄ່ອງກັບຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ຕາມແຜນລະດັບຊາດຂອງຈີນ. ຄຽງຄູ່ນີ້ ໄດ້ພັດທະນາເຂດຊາຍແດນເຊື່ອມຕໍ່ກັບປະເທດໃກ້ຄຽງ ຄື ເມືອງຮຸຍດີ ຕິດກັບມຽນມາ, ເມືອງບໍ່ຫານ ຕິດກັບລາວ ແລະ ເມືອງເຫີໂຂ ຕິດກັບຫວຽດນາມ. ທັງສາມເຂດດັ່ງກ່າວປຽບຄືດັ່ງປະຕູສຳຄັນສາມປ່ອງທຳອິດຂອງແຂວງຢຸນນານ ທີ່ເປີດສູ່ອາຊຽນ ແລະ ອາຊີໃຕ້, ເຮັດໃຫ້ການພັດທະນາພື້ນຖານໂຄງລ່າງມີຫຼາຍໂຄງການພົ້ນເດັ່ນ. ໃນນີ້ລວມທັງການສ້າງແລວເສດຖະກິດສີ່ເສັ້ນທາງຄື ຄຸນໝິງ-ກຸງເທບ, ຄຸນໝິງ-ຮ່າໂນ້ຍ, ຄຸນໝິງ-ຢ່າງກຸ້ງ ແລະ ຄຸນໝິງ-ກວດກາຕາ. ເວົ້າສະເພາະຜ່ານດິນແດນປະເທດລາວ ທີ່ພົ້ນເດັ່ນແມ່ນເສັ້ນທາງ R3A ເຊິ່ງເປັນເສັ້ນທາງຕາມແລວເສດຖະກິດເໜືອໃຕ້ ທີ່ນອນໃນຂອບການຮ່ວມມືອະນຸພາກພື້ນແມ່ນ້ຳຂອງ ເພື່ອເຊື່ອມໂຍງການຂົນສົ່ງທາງບົກ ລະຫວ່າງນະຄອນຄຸນໝິງ, ລາວ, ໄທ ແລະ ເສັ້ນທາງລົດໄຟລາວ-ຈີນ ທີ່ນອນໃນຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ເພື່ອເຊື່ອມຕໍ່ຈາກຈີນ, ລາວ, ໄທ ແລະ ປະເທດໃນພາກພື້ນໄດ້ຢ່າງສະດວກສະບາຍ. ຈາກການເປີດປະຕູສູ່ພາຍນອກໃນລະດັບສູງ ແລະ ການສ້າງແຂວງໃຫ້ກາຍເປັນປະຕູສຳຄັນເພື່ອເຊື່ອມໂຍງເສດຖະກິດ, ເຮັດໃຫ້ການຮ່ວມມືຮອບດ້ານລະຫວ່າງແຂວງຢຸນນານກັບອາຊຽນ ນັບມື້ໄດ້ຮັບຜົນສຳເລັດ. ແຂວງຢຸນນານໄດ້ສະໜັບສະໜູນການເຕີບໂຕທາງດ້ານການຄ້າຕ່າງປະເທດຢ່າງແຂງແຮງ, ຍ້ອນການຮ່ວມມືທີ່ເລິກເຊິ່ງກັບອາຊຽນ ທີ່ເນັ້ນເຖິງຄວາມເຂັ້ມແຂງຂອງສາຍພົວພັນທາງດ້ານເສດຖະກິດຈີນ-ອາຊຽນ. ອາຊຽນເປັນຄູ່ຄ້າໃຫຍ່ທີ່ສຸດຂອງແຂວງຢຸນນານເປັນເວລາ 20 ປີຕິດຕໍ່ກັນ. ໃນປີ 2024 ຍອດມູນຄ່າການຄ້າລະຫວ່າງແຂວງຢຸນນານກັບອາຊຽນບັນລຸເຖິງ 109.32 ຕື້ຢວນ. ສ່ວນໄຕມາດທີ 1 ປີ 2025 ມູນຄ່າການຄ້າສອງຝ່າຍບັນລຸເຖິງ 23.96 ຕື້ຢວນ. ໃນຈຳນວນສິນຄ້າທັງໝົດຂອງປີ 2024 ແຂວງຢຸນນານໄດ້ນຳເຂົ້າສິນຄ້າກະສິກຳຈາກອາຊຽນ 3.22 ຕື້ຢວນ, ເພີ່ມຂຶ້ນ 26.5% ເມື່ອທຽບກັບປີ 2023 ແລະ ການສົ່ງອອກສິນຄ້າກະສິກຳບັນລຸເຖິງ 2.98 ຕື້ຢວນ, ເພີ່ມຂຶ້ນ 23.1%. ໃນນີ້ ການສົ່ງອອກໝາກໄມ້ ແລະ ໝາກຖົ່ວເພີ່ມຂຶ້ນ 132.6% ເມື່ອທຽບໃສ່ປີ 2023 ເຮັດໃຫ້ແຂວງຢຸນນານສືບຕໍ່ເປັນຕະຫຼາດສົ່ງອອກສິນຄ້າກະສິກຳສຳຄັນທີ່ສຸດຂອງອາຊຽນ. ເວົ້າສະເພາະການຮ່ວມມືລະຫວ່າງແຂວງຢຸນນານ ແລະ ລາວ, ຢຸນນານແມ່ນແຂວງດຽວຂອງຈີນທີ່ມີຊາຍແດນຕິດກັບພາກພື້ນພາກເໜືອຂອງລາວ, ທັງເປັນປະຕູທາງບົກທຳອິດທີ່ລາວຕ້ອງຜ່ານເຂົ້າໄປຈີນ ແລະ ຈີນຕ້ອງຜ່ານເຂົ້າມາລາວ. ລາວ-ຈີນ ແມ່ນສອງປະເທດຄູ່ຮ່ວມຊະຕາກຳ. ການລົງທຶນຂອງຈີນຢູ່ລາວຫຼາຍເປັນອັນດັບທີໜຶ່ງ ແລະ ຈີນແມ່ນຄູ່ຄ້າທີ່ໃຫຍ່ອັນດັບສອງຂອງລາວ. ອີງຕາມຂໍ້ມູນຈາກກະຊວງແຜນການ ແລະ ການລົງທຶນຂອງລາວໃຫ້ຮູ້ວ່າ, ປັດຈຸບັນການລົງທຶນຂອງຈີນຢູ່ລາວມີທັງໝົດ 900 ກວ່າໂຄງການ, ມູນຄ່າອະນຸມັດທັງໝົດຫຼາຍກວ່າ 18 ຕື້ໂດລາສະຫະລັດ. ໃນນີ້ກວມອັດຕາສ່ວນຫຼາຍກວ່າໝູ່ແມ່ນນັກລົງທຶນຈາກແຂວງຢຸນນານ. ສ່ວນທາງດ້ານການຄ້າລະຫວ່າງລາວ-ຈີນ ສ່ວນໃຫຍ່ແມ່ນຮູບແບບການຄ້າຊາຍແດນ, ໂດຍສະເພາະການຄ້າລະຫວ່າງລາວກັບແຂວງຢຸນນານ, ໂດຍປະຕິບັດພາຍໃຕ້ຂອບສັນຍາການຄ້າເສລີອາຊຽນ-ຈີນ, ສັນຍາການຄ້າອາຊີປາຊີຟິກ, ສັນຍາ RCEP, ສິນຄ້າທີ່ໄດ້ຮັບບຸລິມະສິດພິເສດ ໂກຕາ ແລະ ສິດທິພິເສດທາງດ້ານອັດຕາພາສີນຳເຂົ້າ ເປັນຕົ້ນ. ສິດທິພິເສດ 98% ຂອງລາຍການສິນຄ້າສົ່ງອອກທັງໝົດໄປຈີນ, ເຮັດໃຫ້ມູນຄ່າການຄ້າລະຫວ່າງແຂວງຢຸນນານ ແລະ ລາວເພີ່ມຂຶ້ນທຸກໆປີ. ໂດຍສະເພາະນັບແຕ່ເປີດນຳໃຊ້ເສັ້ນທາງລົດໄຟລາວ-ຈີນເປັນຕົ້ນມາ, ໄດ້ປະກອບສ່ວນສຳຄັນເຮັດໃຫ້ມູນຄ່າການຄ້າຂອງສອງຝ່າຍເພີ່ມຂຶ້ນແບບກ້າວກະໂດດ. ຍ້ອນການຮ່ວມມືລະຫວ່າງລາວກັບແຂວງຢຸນນານ ນັບມື້ໄດ້ຮັບໝາກຜົນຕົວຈິງ. ສະນັ້ນ, ໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ສະບັບທີ 2 2024 ເຖິງປີ 2028 ໄດ້ກຳນົດເອົາຢຸນນານເປັນໜຶ່ງໃນບັນດາແຂວງ, ເຂດ, ນະຄອນຂອງຈີນ ເປັນຈຸດສຸມໃນການຮ່ວມມືກັບລາວ, ໂດຍມີເສັ້ນທາງລົດໄຟລາວ-ຈີນ ເປັນຕົວຂັບເຄື່ອນທີ່ສຳຄັນ. ໄປພ້ອມໆກັນກັບການຈັດຕັ້ງຜັນຂະຫຍາຍຂອບການຮ່ວມມືວ່າດ້ວຍການສ້າງແລວເສດຖະກິດລາວ-ຈີນ ແຕ່ປີ 2019 ເຖິງປີ 2030 ແລະ ໂຄງການຮ່ວມມືອື່ນໆທີ່ສອງປະເທດ ແລະ ຈີນ ໄດ້ຕົກລົງຮ່ວມກັນ. ສາມາດເວົ້າໄດ້ວ່າ ແຂວງຢຸນນານຂອງຈີນປະສົບຜົນສຳເລັດຢ່າງໃຫຍ່ຫຼວງໃນການເປີດປະຕູສູ່ພາຍນອກລະດັບສູງ ແລະ ການສ້າງໃຫ້ກາຍເປັນແຂວງເຊື່ອມໂຍງຈີນກັບລາວ ກໍຄືອາຊີຕາເວັນອອກສຽງໃຕ້. ຜົນສຳເລັດດັ່ງກ່າວເປັນການຢືນຢັນໃຫ້ເຫັນຢ່າງຈະແຈ້ງວ່າ ໂຊກຊະຕາຂອງມວນມະນຸດມີທັງການບິແບ່ງຄວາມຜາສຸກ ແລະ ຄວາມທຸກນຳກັນ. ບັນດາປະເທດທີ່ມີຜົນປະໂຫຍດຕິດພັນກັນຢ່າງແໜ້ນແຟ້ນ. ຜົນສຳເລັດທີ່ໄດ້ມາບໍ່ພຽງແຕ່ເຮັດໃຫ້ການພັດທະນາແຂວງຢຸນນານນັບມື້ຈະເລີນກ້າວໜ້າ, ຍັງປະກອບສ່ວນສຳຄັນຕໍ່ການພັດທະນາເສດຖະກິດສັງຄົມຂອງລາວ, ກໍຄືໃນອາຊຽນ ແລະ ພາກພື້ນຕື່ມອີກ. ຈີນມີດິນແດນອັນກວ້າງໃຫຍ່ໄພສານ, ເຊິ່ງປະເທດອ້ອມຂ້າງເປັນພື້ນຖານອັນສຳຄັນໃນການບັນລຸການພັດທະນາ ແລະ ຄວາມຈະເລີນຮຸ່ງເຮືອງ, ທັງເປັນຂໍ້ກຸນແຈອັນສຳຄັນໃນການຊຸກຍູ້ການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດນຳອີກ. ພາຍຫຼັງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 18 ຂອງພັກຄອມມູນິດຈີນເປັນຕົ້ນມາ, ພາຍໃຕ້ການນຳພາທີ່ເຂັ້ມແຂງຂອງສູນກາງພັກຄອມມູນິດຈີນ, ຈີນໄດ້ສະເໜີແນວຄິດການຄ້າຕ່າງປະເທດຕໍ່ປະເທດອ້ອມຂ້າງທີ່ມີມິດຕະພາບຕໍ່ກັນ, ມີຄວາມຈິງໃຈ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ແລະ ມີຄວາມໂອບເອື້ອອາຣີຕໍ່ກັນ. ຈີນຢືນຢັນຢ່າງໜັກແໜ້ນກ່ຽວກັບການເປີດປະຕູສູ່ພາຍນອກລະດັບສູງ ແລະ ການສົ່ງເສີມການສ້າງປະຊາຄົມຮ່ວມຊະຕາກຳກັບປະເທດອ້ອມຂ້າງ, ສຸມຄວາມພະຍາຍາມກັບປະເທດອ້ອມຂ້າງ ເພື່ອລົງເລິກການຮ່ວມມືຢ່າງຮອບດ້ານ, ເພີ່ມທະວີການແລກປ່ຽນໃນຂົງເຂດຕ່າງໆ ແລະ ຮ່ວມກັນປົກປັກຮັກສາສັນຕິພາບ ແລະ ສະຖຽນລະພາບຢ່າງສະເໝີຕົ້ນສະເໝີປາຍ. ສະນັ້ນ, ຈາກແນວທີ່ຖືກຕ້ອງດັ່ງກ່າວ, ເຊື່ອແນ່ວ່າການຮ່ວມມືຮອບດ້ານລະຫວ່າງຈີນກັບລາວເວົ້າລວມ, ບໍ່ສະເພາະແມ່ນການຮ່ວມມືລະຫວ່າງແຂວງຢຸນນານກັບລາວ, ກໍຄືປະເທດໃນອາຊີຕາເວັນອອກສຽງໃຕ້, ຈະນັບມື້ໄດ້ຮັບຜົນປະໂຫຍດ, ໄດ້ຮັບຜົນສຳເລັດທີ່ພົ້ນເດັ່ນ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ສອງຝ່າຍຫຼາຍຂຶ້ນຢ່າງບໍ່ຢຸດຢັ້ງ.